ນີ້ເຂົາເອີ້ນວ່າອົ້ນດອກແຄມ ນີ້. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ບັນຍາກາດຍາມແລງປະມານ 5 ໂມງແລງເນາະ, ກຳລັງຂຸດອົ້ນກັນທຸກຄົນ. ໂຕອົ້ນໂຕນີ້ຄືມັນເປັນອົ້ນກາງນະ, ຄັນວ່າໂຕຕູນເຮົາແຍກເນາະ, ໂຕຊະນິດນ້ອຍສຸດແມ່ນໂຕຕູນເນາະ, ແລ້ວກໍໂຕນີ້ແມ່ນອົ້ນກາງ, ແລ້ວກໍຈະມີອົ້ນໃຫຍ່ສຸດປະເພດໜຶ່ງເນາະ, ມັນຈະມີສາມປະເພດ. ຕອນນີ້ມີທີມງານເຮົາສອງສາມຄົນ ນີ້ ຍັງໄປພຸ້ນ ນີ້ເດັກນ້ອຍສອງສາມໂຕ ແລ້ວກໍຕາກ້ອງສາວຄູເນາະ. ແປະເມຍ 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 ແມ່ສອນໄປຫວໍ? ມັນງາບິມມັນງາ ຮະ ບິມມັນງາ ບິມມັນງາ ມົກກໍລາຍກໍລາຍຊິ ບໍ່ແມ່ນຕິ ນົກກໍລາຍຊິ. ລອງເຮັດບາດບໍ່? ຊິລອງບໍ່? ບໍ່ໄຫວ. ເອົາກໍຈຸ ໂອ້ຍ ເມື່ອຍ. ນີ້ທຸກຄົນ ເຮົາຂຸດມາ ມັນມີແຍກສອງຮູອີກ ດຽວນີ້ບໍ່ຮູ້ວ່າມັນໄປຢູ່ຮູໃດ. ເອົາ ລອງບໍ່? ລອງ. ມີເຂົ້າຮູເກົ່ານະ. ມັນມາເຂົ້າຮູເກົ່ານະທຸກຄົນ ກໍເລີຍວ່າຄ່ອນຂ້າງຍາກການຕາມຫາ. ທຸກຄົນ ເຮົາເລີ່ມຕົ້ນຂຸດແຕ່ນີ້ເນາະ ພີ້ ຂຶ້ນມາພີ້ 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 ແລ້ວກໍມາເຈາະຢູ່ພີ້ອີກທີໜຶ່ງ ນີ້ທຸກຄົນ ແລ້ວກໍມາເຈາະພີ້ເນາະ ມາຂຸດຮອດພີ້ຈົນສຸດເລີຍ ຈົນບໍ່ເຫຼືອຈັກຮູເນາະ ບໍ່ເຫຼືອຈັກຮູ ແລ້ວກໍເຮົາກໍກັບໄປຈຸດເກົ່າ ເພາະວ່າເຮົາຖິ້ມປະຢູ່ຫັ້ນຮູໜຶ່ງ ນີ້ ໂອ້ ນີ້ທຸກຄົນ ຂຸດມາພີ້ແລ້ວກໍຍັງເຫຼືອຮູໜຶ່ງ ປາກົດວ່າມັນຢູ່ຮູນີ້ ນີ້ເຫັນບໍ່? ເຮົາຂຸດໄປຂຸດໄປແລ້ວມັນມາຢູ່ຮູນີ້ ນີ້ ເຫັນບໍ່? ນີ້ ນີ້ ມັນເຮັດເຄຍດິນອອກມາໜ້ອຍໜຶ່ງ ສາຄູຂຸດໄໝ? ນີ້ເຫັນບໍ່? ນີ້ແຫຼະ ບໍ່ເລິກ ບໍ່ເລິກ ຂຸດມາ ຂຸດມາ ກວ່າຊິໄດ້ກິນ ເອົາໂຕໃຫຍ່ໄໝ? ເອົາໂຕໃຫຍ່ໄວ້ ເຮົາເຫັນຫາງມາແລ້ວທຸກຄົນ ນີ້ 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 ເຫັນບໍ່? ມັນເອົາດິນອອກມາ ນີ້ສາວຄູ ໄດ້ງານເວີຍ ໄດ້ງານເວີຍ ໄດ້ໂຕອ້ວນເວີຍມື້ນີ້. ເອົາຂຸດເດ້ ຂຸດ ເອົາຂຸດໂຕເລິກ ສຸດທ້າຍມາຢູ່ໂຕຕື້ນໆນີ້ທຸກຄົນ ເອົາຂີ້ດິນອອກກ່ອນ. ຮະ ນີ້ ນີ້ ມາແລ້ວ ມາແລ້ວເດ້ ນີ້ທຸກຄົນເຫັນບໍ່? ນີ້ ໂອ້ຍ ຢ້ານ ນີ້ ນີ້ຄືໂຕອ້ວນ ເອີຍ ລະວັງ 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 ມັນຄົບ ຢ້ານ ຈັບອອກ ຂຸດໄວ້ ຂຸດໜ້ອຍໜຶ່ງ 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 ນີ້ ມັນອອກມາແລ້ວ ໃຊ່ ນີ້ໆໆ ທຸກຄົນ ນີ້ ໂອ້ຍ ຂຸດແທ້ຂຸດວ່າ ກວ່າຊິໄດ້ກິນ. ໂອ້ ນີ້ ຈັບອອກມາດູ ຈັບອອກມາແມ່ ຢ້ານ. ຈັບແມ່ ນ້ອງຈັບແມ່. ນີ້ໆໆໆ ຮະ ນີ້ ມາຊິ ກໍມາໂລ. ເອົ້າ ນ້ອງຈັບບໍ່ຈັບອະ? ໂອ້ຍ ຢ້ານ ຢ້ານມັນມາກັດ. ນີ້ ເອົາແມ່ ຂຸດແມ່. ເອົາ ຂຸດນີ້ ອ້າຍ ດຶງນີ້ຫຼາຍ. ນີ້ ດຶງນີ້ຫຼາຍ ດຶງ ດຶງ ດຶງ. ເອົາ ເອົາ ບອກອະ ຮະ ມັນເຂົ້າໄປແລ້ວ. ມາ ມາ ຂຸດແມ່ ຂຸດແມ່ ຂຸດອີກນິດໜຶ່ງ ດຽວຊິຈັບ. ໂອ້ຍ ໃຊ້ໄດ້ງານນີ້ຫວ່າ ໄດ້ວຽກເວີຍ. ໂອ້ ເອີ ນີ້ໆໆ ແລ້ວ ນີ້ທຸກຄົນ ເອີ ນີ້ ເອົາ ເອົາ ຈັບ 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 ຈັບກ້ອງ. ມາ ນີ້ທຸກຄົນ ຕອນນີ້ເສົາຄູຂຸດມັນຮອດພີ້ແລ້ວນີ້. ນີ້ ມາໝໍພີ້ ຕາຄູ ໝໍອີກ ເອີ ຈັບດີໆ ນີ້ທຸກຄົນ. ມັນບໍ່ຍອມອອກ. ເອີຍ ມັນບໍ່ຍອມອອກ ເອີຍ. ອັນນີ້ຄືອົ້ນກາງເດີທຸກຄົນເດີ ແລ້ວຫຼາຍຄົນຊິວ່າຕຸນ ມັນບໍ່ແມ່ນຕຸນເດີ ຕົວຕຸນແມ່ນຕົວນ້ອຍກວ່ານີ້ເນາະ ຊະນິດນ້ອຍສຸດເຂົາເອີ້ນວ່າຕົວຕຸນ ຕົວນີ້ເຂົາເອີ້ນວ່າອົ້ນດອກແຄມ ນີ້ ໂອ້ ນີ້ ໂອ້ຍ ໂອ້ ຂອງແທ້ນີ້ຫວ່າ ນີ້ ອັນນີ້ຄືອົ້ນດອກແຄມທຸກຄົນ. ນີ້ ຂຽວ ສາວຄູມີສວນເດີນີ້ເດີ ທຸກຄົນ ໜ້າປະມານບໍ່ຮອດໂລດອກນີ້ ປະມານໂລໜຶ່ງເນາະ ປະມານໂລໜຶ່ງ ຢູ່ ນີ້ມາເບິ່ງຂ້ຽວຂອງມັນ ຍອງພີ້ ນີ້ ມັນມີຢູ່ ມີເບື້ອງລະສອງເຫຼັ້ມເນາະທຸກຄົນ ດ້ານລຸ່ມກໍມີສອງເຫຼັ້ມ. ໂອ້ ຍາວແທ້. ດ້ານເທິງສອງເຫຼັ້ມ. ມັນເອົາອັນນີ້ກັດແນວ. ນີ້ ໂອ້ ເຫັນບໍ່? ເຫັນ. ນີ້ ຕອນນີ້ເຮົາຊິຈັບໃສ່ເປົາທຸກຄົນ ນີ້ແຫຼະ ສີມືສາວຄູນຳ ເຮົາຂຸດໂຕເລິກເອົາແທ້ວ່າສຸດທ້າຍບໍ່ຢູ່ເນາະ ມາຢູ່ໂຕນີ້. ໂອ້ ມາແພ້ແລ້ວ. ເຫັນເລິກສຸດ. ເອີ ຈັບໄປ ໄປ ນີ້ ອັນນີ້ເອົາໄປຕ້ອນແມ່ຢາ ບໍ່ແມ່ນ ເອົາໄປຕ້ອນແມ່ເຖົ້າຢູ່ເມືອງສິງ ໄປ ມື້ເອົາກັບໄປ ສີມືຂອງສາວຄູນຳ. ເອີ ໄປ ຂຸດເມື່ອຍ ລະວັງຂຸດມັນກັດຂາເດີ. ໂອ້ ນີ້ເນາະ ມື້ເຊົ້ານີ້ເດັກນ້ອຍກໍຂຸດໄດ້ພີ້ ຕົວໜຶ່ງ ນີ້ເຫັນບໍ່? ມີອົ້ນຫຼາຍ ແລ້ວກໍບ້ານກໍບໍ່ມໍ່ນີ້ດອກ ຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ ມັນຢູ່ຫຼັງບ້ານ ບໍ່ເກີນເທົ່າໃດ ຈັກແມັດວະ ປະມານ 30 ແມັດຊະ ຫ່າງຈາກບ້ານປະມານ 30 ແມັດເນາະ ຂຸດອົ້ນໄດ້ສອງສາມຕົວພຸ້ນ ເຮົາຕົວໜຶ່ງແລ້ວເຂົາອີກ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍໜ້ອຍໜຶ່ງ ໜ້ອຍໜຶ່ງ ຂຸດດິນເນາະ. ຄັ້ງແລກເລີຍນີ້ ຄັ້ງແລກ ບໍ່ເຄີຍຂຸດອົ້ນ. ຊິພາຍ່າງກັບໄປແລ້ວຊິຖ່າຍໝູ່ບ້ານໃຫ້ເຫັນກັນເນາະ ວ່າການຫາກິນມັນງ່າຍສ່ຳໃດ ບໍ່ຫ່າງຈາກໝູ່ບ້ານ ຫ່າງຈາກໝູ່ບ້ານປະມານ 30 ແມັດ ຫຼືວ່າ 20 ແມັດນີ້ແຫຼະທຸກຄົນ ມັນກໍບໍ່ໄດ້ໄກ. ໂອ້ ຄືທີ່ເຮົາຖ່າຍຢູ່ນີ້ເພື່ອຊິໃຫ້ເຫັນວ່າໂຕອັນອົ້ນມັນຢູ່ກັບລະຫວ່າງບ້ານເນາະ ມັນຊິຫ່າງກັນສ່ຳໃດ. ຈັກໂມງລະ? 6 ໂມງແລ້ວຕິ 6 ໂມງຫຍັງ? ນ້ຳອາບໃນແລ້ວກໍພັກຜ່ອນ ພຸ່ງນີ້ເດີນທາງ. ນີ້ ບ້ານຄົນຢູ່ນີ້ທຸກຄົນ ນີ້ນະ ເຫັນບໍ່? ນີ້ໝູ່ບ້ານຢູ່ນີ້. ນີ້ທຸກຄົນ ບ້ານຢູ່ນີ້ ແຕ່ວ່າອົນຢູ່ມໍ່ໆນີ້ ໃກ້ໆນີ້ ນີ້ແຫຼະ ຫາກິນງ່າຍ ຫາກິນງ່າຍ. ເອົາສາວຄູປິດຄລິບໃຫ້ເດີ້ ມາ ເອົາໄໝ ມາ. ຕອນນີ້ເຮົາຊິກັບບ້ານແລ້ວເນາະ. ຖ້າຜູ້ໃດມັກຄລິບບ້ານໆແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງຫຍັງສາວຄູ? ອາຄາຍາມີ ຊ່ອງອາຄາຍາມີເນາະ. ໃຫ້ກຳລັງໃຈສາວຄູນຳກັນຫຼາຍໆຄົນເດີທຸກຄົນ. ຂອບໃຈ ແລ້ວກໍລາໄປກ່ອນສຳລັບຄລິບນີ້ນະ. ສະບາຍດີ ສະບາຍດີ.